ສະບາຍດີທຸກໆຄົນ. ມື້ນີ້ຂ້າພະເຈົ້າຈະພາທຸກຄົນມາຮຽນຮູ້ກ່ຽວກັບຄວາມຮູ້ກ່ຽວກັບກາແລັກຊີທາງຊ້າງເຜືອກ, ເຊິ່ງນຳສະເໜີໂດຍຂ້າພະເຈົ້າ ທ້າວ ບຸນຊ່ວຍ ສີປະເສີດ, ນຳພາໂດຍອາຈານ ປາວີ ສຸວັນນະວົງ. ກາແລັກຊີ ຫຼື ດາລາຈັກ ໝາຍເຖິງອານາຈັກຂອງດາວ. ກາແລັກຊີໜຶ່ງໆ ປະກອບດ້ວຍກາສ, ຝຸ່ນ ແລະ ດາວເຄາະຫຼາຍໆພັນດວງ. ກາແລັກຊີມີຂະໜາດໃຫຍ່ກວ່າໝື່ນລ້ານເຖິງແສນລ້ານປີແສງ. ທາງຊ້າງເຜືອກເປັນກາແລັກຊີຂອງເຮົາ ມີຂະໜາດປະມານ 100,000 ປີແສງ. ເນື່ອງຈາກວ່າໂລກເຮົາຢູ່ພາຍໃນຂອງທາງຊ້າງເຜືອກ. ການສຶກສາໂຄງສ້າງຂອງທາງຊ້າງເຜືອກ ຈຳຕ້ອງໄດ້ສຶກສາຈາກພາຍໃນອອກມາ. ການສຶກສາກາແລັກຊີອື່ນໆ ຈຶ່ງຊ່ວຍໃຫ້ເຮົາເຂົ້າໃຈກາແລັກຊີຂອງຕົວເຮົາເອງຫຼາຍຂຶ້ນ. ແຕ່ໃນສະໄໝບູຮານ, ມະນຸດໄດ້ເຂົ້າໃຈວ່າທາງຊ້າງເຜືອກເປັນປາກົດການພາຍໃນບັນຍາກາດຂອງໂລກ. ເຊັ່ນດຽວກັນກັບເມກ, ໝອກ, ຮຸ່ງກິນນຳ. ຈົນມາເຖິງສະຕະວັດທີ 18 ໄດ້ມີການສ້າງກ້ອງໂທລະທັດຂະໜາດໃຫຍ່ ຈຶ່ງຮູ້ວ່າທາງຊ້າງເຜືອກປະກອບດ້ວຍດວງດາວຫຼາຍໆດວງ. ທ່ານ ເຊວ ວິວລຽມ ເຮວເຊ ຜູ້ຄົ້ນພົບດາວຢູເຣນັດ ໄດ້ເຮັດການສຳຫຼວດຄວາມໜາແໜ້ນຂອງດາວເທິງທ້ອງຟ້າ ແລະ ໃຫ້ຄຳເຫັນວ່າດວງອາທິດຢູ່ຈຸດສູນກາງຂອງທາງຊ້າງເຜືອກ. ຜົນການສຳຫຼວດຕໍ່ມາ, ທ່ານ ຮາໂລ ແຊບລີ ໄດ້ເຮັດການວັດແທກໄລຍະທາງຂອງກະຈຸກດາວວົງກົມ ເຊິ່ງຫຸ້ມຫໍ່ດ້ວຍກາແລັກຊີ ໂດຍໃຊ້ຄວາມສຳພັນໄລຍະເວລາທີ່ກຳລັງແສງສະຫວ່າງຂອງດາວທີ່ປ່ຽນແປງແສງແບບ RR Lyrae ທີ່ຢູ່ໃນກະຈຸກດາວວົງກົມທັງຫຼາຍ. ເຊິ່ງທ່ານໄດ້ພົບວ່າ ກະຈຸກດາວເຫຼົ່ານີ້ຢູ່ຫ່າງຈາກໂລກນັບເປັນໝື່ນປີແສງ ອ້ອມຮອບກາແລັກຊີ. ກາແລັກຊີທາງຊ້າງເຜືອກ ເປັນກາແລັກຊີແບບກັງຫັນ, ມີດາວປະມານແສນລ້ານດວງມາຮວມຕົວກັນ ປະມານ 90,000 ລ້ານເທົ່າຂອງມວນສານຂອງດວງອາທິດ. ການສຶກສາທາງຊ້າງເຜືອກ ແມ່ນໄດ້ສຶກສາຈາກພາຍໃນອອກມາ, ຈຶ່ງມີຄວາມຫຍຸ້ງຍາກທີ່ຈະເຂົ້າໃຈວ່າ ກາແລັກຊີຂອງເຮົາມີຮູບຮ່າງເປັນແບບໃດ, ປະກອບກັບລະນາບຂອງທາງຊ້າງເຜືອກ ທີ່ມີຄວາມໜາແໜ້ນໄປດ້ວຍດາວ, ຝຸ່ນ ແລະ ກາສ, ເຊິ່ງເປັນອຸປະສັກທີ່ ທີ່ຂັດຂວາງຕໍ່ກັບການສັງເກດ. ອຸປະກອນທີ່ໃຊ້ໃນການສຶກສາໂຄງສ້າງຂອງກາແລັກຊີໄດ້ດີທີ່ສຸດກໍຄືກ້ອງໂທລະທັດອິນຟາເຣດ, ເພາະວ່າໃຊ້ຄື້ນຍາວທີ່ສາມາດຜ່ານກຸ່ມກາສ ແລະ ຝຸ່ນໄດ້. ປັດຈຸບັນໄດ້ເຊື່ອກັນວ່າ ດວງອາທິດຢູ່ຫ່າງຈາກຈຸດສູນກາງຂອງກາແລັກຊີປະມານ 30,000 ປີແສງ ແລະ ໝູນອ້ອມຮອບສູນກາງຂອງກາແລັກຊີດ້ວຍຄວາມໄວ 220 ກິໂລແມັດຕໍ່ວິນາທີ. ໜຶ່ງຮອບໃຊ້ເວລາ 210 ເຊິ່ງໂຄຈອນໜຶ່ງຮອບໃຊ້ເວລາ 240 ລ້ານປີ. ດວງອາທິດມີອາຍຸ 4,600 ລ້ານປີ. ດວງອາທິດໄດ້ໂຄຈອນອ້ອມຮອບກາແລັກຊີມາແລ້ວເກືອບ 20 ຮອບ. ນັກດາລາສາດໄດ້ໃຊ້ກົດເຄເລອອສຂໍ້ທີສາມ ເພື່ອຄຳນວນຫາມວນສານຂອງທາງຊ້າງເຜືອກ ພາຍໃນວົງໂຄຈອນຂອງດວງອາທິດໄດ້ 9 ຄູນ 10 ກຳລັງ 10 ເທົ່າຂອງດວງອາທິດ. ຈາກນັ້ນໄດ້ເລີ່ມເຮັດການສຳຫຼວດວັດມວນສານຂອງກາແລັກຊີດ້ານນອກຂອງວົງໂຄຈອນຂອງດວງອາທິດເພີ່ມເຕີມ ໂດຍໃຊ້ກ້ອງຈຸລະທັດວິທະຍຸ ເຊິ່ງພົບວ່າມວນສານທັງໝົດຂອງກາແລັກຊີທາງຊ້າງເຜືອກເປັນ 6 ຄູນ 10 ກຳລັງ 11 ເທົ່າຂອງດວງອາທິດ. ໃນຈຳນວນນີ້ເປັນດາວເຄາະ, ກາສ ແລະ ຝຸ່ນ ທີ່ສັງເກດໄດ້ດ້ວຍແສງພຽງແຕ່ 10 ເປີເຊັນ. ສະນັ້ນ, ມວນສານສ່ວນໃຫຍ່ຂອງກາແລັກຊີອີກ 90 ເປີເຊັນ ເປັນສິ່ງທີ່ບໍ່ສາມາດເຫັນໄດ້, ເຊິ່ງອາດຈະເປັນຫຼຸມດຳຂະໜາດນ້ອຍ, ດາວທີ່ເຢັນຫຼາຍ ຫຼື ອະນຸພາກຂະໜາດນ້ອຍຫຼາຍ. ນັກດາລາສາດຈຶ່ງເອີ້ນວັດຖຸເຫຼົ່ານີ້ວ່າ ສຸສານມືດ. ແຂນກັງຫັນຂອງກາແລັກຊີທາງຊ້າງເຜືອກ ແມ່ນປະກອບດ້ວຍຝຸ່ນ, ກາສ ແລະ ດາວທີ່ມີອາຍຸນ້ອຍ ແຕ່ອຸນຫະພູມສູງ. ສະເປັກຕຳ O ແລະ B ເຊິ່ງໃຫ້ເບິ່ງເຫັນສະຫວ່າງເປັນສີນ້ຳເງິນກວ່າບໍລິເວນອ້ອມຮອບ. ແຂນກັງຫັນຂອງມັນເຮັດໜ້າທີ່ຄືກັບໄມ້ກວາດ ປັດລວບລວມດາວ, ຝຸ່ນ ແລະ ກາສໄວ້ບ່ອນດຽວກັນ, ເຮັດໃຫ້ເກີດຄື້ນຄວາມໜາແໜ້ນ, ກະຕຸ້ນ ກໍ່ໃຫ້ເກີດການກໍ່ຕົວຂອງດາວດວງໃໝ່. ກາແລັກຊີທາງຊ້າງເຜືອກເປັນກາແລັກຊີທີ່ພວກເຮົາອາໄສຢູ່, ແຕ່ເນື່ອງຈາກວ່າດວງອາທິດ ຢູ່ພາຍໃນກາແລັກຊີແຫ່ງນີ້ ເຮົາຈຶ່ງບໍ່ສາມາດເບິ່ງເຫັນໄດ້ວ່າ ກາແລັກຊີທາງຊ້າງເຜືອກມີຮູບຮ່າງເປັນແບບໃດ. ສິ່ງທີ່ເຮົາເບິ່ງເຫັນໄດ້ຄື ແຖບຂາວຈາງໆ ທີ່ຢຽດພາດຜ່ານເທິງທ້ອງຟ້າ ເມື່ອຍາມຄ່ຳຄືນ ທີ່ມີຊື່ວ່າ Milky Way ເຊິ່ງຫຍໍ້ມາຈາກຄຳວ່າ Via Lactea ໃນພາສາລາຕີນ ເຊິ່ງແປຕາມໂຕວ່າ ທາງນ້ຳນົມ. ເມື່ອເຮົາສຳຫຼວດແຖບນີ້ລະອຽດແລ້ວ ຈະພົບວ່າແຖບທາງຊ້າງເຜືອກປະກອບດ້ວຍດາວທີ່ຢູ່ຫ່າງໄກນັບພັນລ້ານດວງ, ແຕ່ແສງຈາກດາວເຫຼົ່ານີ້ຈະຖືກຫຼຸດລົງດ້ວຍຝຸ່ນກາສ ທີ່ຢູ່ໃນລະນາດຂອງກາແລັກຊີ. ມາຮອດນີ້ ຜ່ານການເຮັດຄລິບລາຍງານສາລະຄະດີທົ່ວໄປຂອງຂ້າພະເຈົ້າກໍສິ້ນສຸດລົງພຽງເທົ່ານີ້. ຖ້າຫາກຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພນຳທ່ານຜູ້ຊົມ ແລະ ທ່ານຜູ້ຟັງອີກດ້ວຍ. ຂໍຂອບໃຈ.